ໃນພາສາຈີນ ຄຳວ່າວິກິດການແມ່ນຂຽນອອກເປັນສອງສ່ວນ ຄືເຕືອນໄພ ແລະ ໂອກາດ. ມັນເປັນການສະຫຼຸບທີ່ສັ້ນ ແລະ ໃຈຄວາມດີ. ບາງຄົນອາດຄິດວ່າກອງຂີ້ເຫຍື້ອນີ້ເປັນບ່ອນທີ່ວ່າເປິເປື້ອນ ແລະ ບໍ່ມີຄ່າ, ແຕ່ສຳລັບຄົນທີ່ຮູ້ຈັກນຳຂອງເກົ່າມາໃຊ້ຄືນໃໝ່, ພວກເຂົາຈະເບິ່ງເຫັນວ່າກອງຂີ້ເຫຍື້ອນັ້ນມີຄຸນຄ່າ, ເຊັ່ນດຽວກັບຖ່ານຫີນ. ຖ້າເບິ່ງແຕ່ທາງນອກມັນອາດບໍ່ມີລາຄາ, ແຕ່ຖ້າເຮົາຮູ້ຈັກນຳເອົາໄປໃຊ້ ມັນຈະໃຊ້ພະລັງງານແກ່ເຮົາໄດ້. ລາຍງານຂອງພວກເຮົາແມ່ນເພື່ອໃຫ້ທຸກຄົນເຂົ້າໃຈ. ພວກເຮົາຈະບໍ່ປິດບັງວິທີການ, ພວກເຮົາເຮັດທຸກຢ່າງຢ່າງໂປ່ງໃສ. ປັດຈຸບັນນີ້ແນວຄິດທີ່ວ່ານັກທ່ອງທ່ຽວຈະຕ້ອງຮັບຜິດຊອບກັບສະພາບແວດລ້ອມ, ຖ້າຫາກວ່າຄົນໃນເຂດທ້ອງຖິ່ນນັ້ນຮູ້ຈັກນຳໃຊ້ສິ່ງເສດເຫຼືອເຫຼົ່ານັ້ນໃຫ້ມີຄຸນຄ່າ. ແຕ່ລະມື້ມີຜູ້ຄົນເປັນຮ້ອຍເຂົ້າມາທ່ຽວທີ່ສວນສັດແຫ່ງຊາດກາກິກລັດ ປະເທດເຄນຢາ, ເຊິ່ງນັກທ່ອງທ່ຽວບໍ່ພຽງແຕ່ສົນໃຈຊີວິດຂອງສັດປ່າເທົ່ານັ້ນ, ພວກເຂົາຍັງຕ້ອງການເຫັນຊີວິດ ແລະ ວັດທະນະທຳຂອງຊາວພື້ນເມືອງອີກດ້ວຍ. ໂດຍທົ່ວໄປແລ້ວ, ລາຍໄດ້ຂອງປະເທດສ່ວນໃຫຍ່ແມ່ນມາຈາກຄົນທີ່ມາທ່ຽວຊົມສວນສັດ. ເກືອບທັງໝົດຂອງລາຍໄດ້ແມ່ນເຂົ້າຖົງບໍລິສັດທ່ອງທ່ຽວໃຫຍ່ໆ. ປັດຈຸບັນ, ຊຸມຊົນມາໄຊໄດ້ກໍ່ຕັ້ງບໍລິສັດທ່ອງທ່ຽວຂອງຕົນເອງ. ທັງນີ້ກໍເພື່ອການພັດທະນາຊີວິດຂອງເຂົາເຈົ້າເອງ, ໂດຍອີງໃສ່ລາຍໄດ້ຈາກການທ່ອງທ່ຽວ. ມັນບໍ່ຄືກັບບໍລິສັດໃຫຍ່ໆທົ່ວໄປ. ໜ້າທີ່ຂອງພວກເຂົາແມ່ນເພື່ອຜົນປະໂຫຍດຂອງຄົນທີ່ນີ້. ກຳໄລທັງໝົດແມ່ນໃຊ້ເປັນປະໂຫຍດແກ່ຊຸມຊົນມາໄຊ, ເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້າດີຂຶ້ນ ແລະ ເຮັດໃຫ້ຊຸມຊົນເຂົາເຈົ້າເຂົ້າໃຈເຖິງຄວາມສຳຄັນຂອງການອະນຸລັກຊີວິດສັດປ່າ ແລະ ຄວາມໝັ້ນຄົງທາງເສດຖະກິດຂອງຊຸມຊົນເອງ. ການທຳລາຍສັດປ່າກໍຄືການທຳລາຍຕົນເອງ. ລີວາ ເປັນອົງການອະນຸລັກສັດປ່າທີ່ເປັນຫຸ້ນສ່ວນຂອງໂຄງການມາໄຊ. ພວກເຂົາມີຊື່ວ່າ ຢູເວຊີ ເຊັ່ນດຽວກັບບົດເລື່ອງສອງເລື່ອງໃນທິງໂກລບານ ເອັກເນຈອຣອນ ອິວເວຊີ ທີ່ຫາກໄດ້ຮັບລາງວັນຄຸນນະພາບຄວາມສ້າງສັນຈາກ UN ແລະ UNDP ທີ່ເນື້ອໃນເວົ້າເຖິງຄວາມພະຍາຍາມຂອງຊຸມຊົນທີ່ພະຍາຍາມປົກປ້ອງສັດ ແລະ ທຳມະຊາດຂອງຕົນເອງ. ຫຼັງຈາກສະຖານະການການເງິນດີຂຶ້ນ ແລະ ຈ່າຍເງິນຄືນໃຫ້ກັບເຈົ້າຂອງເງິນກູ້ທັງໝົດແລ້ວ, ເຂົາເຈົ້າໄດ້ສ້າງບ້ານພັກ 16 ຫ້ອງນອນ ໄວ້ຮອງຮັບການທ່ອງທ່ຽວແບບອະນຸລັກທຳມະຊາດຂຶ້ນ ໃນພື້ນທີ່ 16,000 ເອເຄີເຄິ່ງ. ພວກເຮົາບໍ່ມີຜົວ, ແຕ່ພວກເຮົາມີເດັກທີ່ຈະຕ້ອງລ້ຽງດູ. ອີງໃສ່ຄ່າແຮງທີ່ພວກເຮົາໄດ້ມາ ແມ່ນສາມາດໃຊ້ສົ່ງເສີມເດັກນ້ອຍຂອງພວກເຮົາໄດ້. ເຈມ ຄິນກາຢາ ຫົວໜ້າປະສານງານກັບນັກທ່ອງທ່ຽວ ໄດ້ອະທິບາຍເຖິງວິທີການຈ່າຍເງິນເປັນຜົນໄປສູ່ສະມາຊິກ 6,000 ຄົນ. ມັນເປັນສິ່ງຈຳເປັນຫຼາຍສຳລັບຊຸມຊົນຢູ່ນີ້. ຢູ່ໃນຊຸມຊົນຂອງພວກເຮົາຍັງມີຄົນທີ່ທຸກຍາກຫຼາຍ, ຊຶ່ງເຂົາເຈົ້າບໍ່ມີຄວາມສາມາດທີ່ຈະສົ່ງລູກໄປເຂົ້າໂຮງຮຽນ. ແຕ່ປັດຈຸບັນນີ້ ທຸກຄົນສາມາດສົ່ງລູກໄປເຂົ້າໂຮງຮຽນໄດ້, ກໍເພາະວ່າມີກອງທຶນສຳລັບຊ່ວຍເຫຼືອເດັກຢູ່ນີ້. ສະບາຍດີຕອນເຊົ້ານັກຮຽນ. ເງິນຄ່າຫ້ອງຄືນທຳອິດທີ່ນັກທ່ອງທ່ຽວມາພັກ ແມ່ນຈະໃຊ້ເປັນຄ່າຮຽນຂອງນັກຮຽນຊັ້ນມັດທະຍົມໝົດທັງປີ. ເມື່ອກ່ອນ, ພວກເຂົາໃຫ້ທຶນນັກຮຽນ 53 ຄົນໄປຮຽນລະດັບວິຊາຊີບ, ເຊິ່ງໜຶ່ງໃນນັ້ນປັດຈຸບັນເປັນຫົວໜ້າຂອງອົງການ ອິນເວລຊີ. ພ້ອມນີ້, ພວກເຂົາຍັງຊ່ວຍອຸປະກອນການຮຽນ, ການສອນໃໝ່ໆທີ່ຈຳເປັນ, ໄດ້ປຸກສ້າງໂຮງຮຽນປະຖົມຫຼັງໃໝ່ສຳເລັດ 100 ສ່ວນຮ້ອຍ. ພວກເຮົາໄດ້ໂຄສະນາໃຫ້ທຸກຄົນສົ່ງລູກເຂົ້າໂຮງຮຽນ, ເພາະນັ້ນເປັນພຽງຫົນທາງດຽວທີ່ເດັກນ້ອຍຈະໄດ້ຮັບການສຶກສາ. ພວກເຮົາບໍ່ຄວນປ່ອຍໃຫ້ເດັກນ້ອຍນັ້ນເປັນຜູ້ລ້ຽງສັດ. ແລະ ໃນທີ່ສຸດຊາວບ້ານກໍນຳລູກຂອງຕົນໄປເຂົ້າໂຮງຮຽນ, ໂດຍສະເພາະແມ່ນນັກຮຽນຊັ້ນ ປ.1. ເງິນທີ່ໄດ້ມາຈາກການທ່ອງທ່ຽວແມ່ນມີຄວາມໝາຍກັບຊຸມຊົນຫຼາຍ, ຢ່າງໜ້ອຍກໍໄດ້ເຮັດໃຫ້ລະບົບຄົມມະນາຄົມຢູ່ນີ້ດີຂຶ້ນ, ເຊັ່ນການສື່ສານ, ການຂົນສົ່ງ, ລວມໄປທັງເຄື່ອງອຸປະໂພກບໍລິໂພກຕ່າງໆອີກດ້ວຍ. ມັນເຮັດໃຫ້ຖະໜົນດີຂຶ້ນ. ຍານພາຫະນະທີ່ສຳຄັນອີກອັນໜຶ່ງຢູ່ນີ້ແມ່ນລົດພະຍາບານ, ເຊິ່ງຄັ້ງໜຶ່ງເຈມໄດ້ຮັບໂທລະສັບດ່ວນ ຫຼັງຈາກທີ່ຊາວມາໄຊຜູ້ໜຶ່ງໄດ້ຖືກງູພິດແມມບາກັດ. ຖ້າບໍ່ມີໂທລະສັບ, ພວກເຮົາໜ້າຈະຕ້ອງໄດ້ໃຫ້ຊາວບ້ານເດີນທາງມາທີ່ນີ້ເພື່ອບອກກ່ຽວກັບເລື່ອງງູ. ຜູ້ທີ່ຖືກງູກັດໄດ້ຖືກນຳສົ່ງໂຮງພະຍາບານ ແລະ ໄດ້ຮັບການປິ່ນປົວທັນເວລາ. ຈະຕ້ອງຂອບໃຈກັບໂຄງການນີ້, ຄົນເຈັບໄດ້ຮັບການຮັກສາ ແລະ ປອດໄພ. ຄວາມຈິງແລ້ວ, ສັດປ່າຢູ່ນີ້ແມ່ນຖືກຊາວບ້ານນະຂ້າໄປຫຼາຍຄືກັນ, ເພາະບາງຄັ້ງມັນກໍໄດ້ສ້າງຄວາມເສຍຫາຍກັບສັດລ້ຽງ ແລະ ຄົນຢູ່ທີ່ນີ້. ແຕ່ວ່າປັດຈຸບັນຊາວບ້ານຫັນມາໃຫ້ຄວາມສົນໃຈໃນການອະນຸລັກ, ເພາະວ່າລາຍໄດ້ແມ່ນມາຈາກສັດພວກນີ້. ລິກີໂອນີ ແຮດດຳ ກໍເປັນສັດອີກຊະນິດໜຶ່ງທີ່ໄດ້ຮັບການອະນຸລັກຢ່າງດີ. ມັນໄດ້ຮັບການປົກປ້ອງໂດຍເຈົ້າໜ້າທີ່ອະນຸລັກສັດ ແລະ ປ່າໄມ້, ເຊິ່ງນັກທ່ອງທ່ຽວມີຄວາມເພິ່ງພໍໃຈຫຼາຍກັບການອະນຸລັກສັດພວກນີ້. ສັດຕ່າງໆແມ່ນໄດ້ຮັບການປົກປ້ອງ ແລະ ຊຸມຊົນກໍໄດ້ຮັບຜົນຕອບແທນ. ILWESI ມີຄວາມໝາຍຄື IL ໝາຍເຖິງຄົນ ແລະ Wesi ໝາຍເຖິງສັດປ່າ. ພວກເຮົາເອີ້ນຕົນເອງວ່າ ຜູ້ອະນຸລັກສັດປ່າ. ໜ້າທີ່ຂອງພວກເຮົາປັດຈຸບັນແມ່ນການອະນຸລັກສັດປ່າທຳມະຊາດ ແລະ ສະພາບແວດລ້ອມ. ດັ່ງນັ້ນ ບໍ່ວ່າເດັກ ຫຼື ຜູ້ໃຫຍ່ທົ່ວທຸກມຸມໂລກ ຈຶ່ງສາມາດມາທ່ຽວຊົມສະຖານທີ່ແຫ່ງນີ້ ເພື່ອຊົມຊີວິດຂອງສັດ ແລະ ທຳມະຊາດທີ່ຍັງອຸດົມສົມບູນ.